ສະບາຍດີພີ່ນ້ອງໝົດສູ່ຜູ້ສູ່ຄົນ ອ້ນກໍພານ້ອງບອນມາເບິ່ງເກີບເດີພີ່ນ້ອງເດີ. ຮ້ານນີ້ມີເກີບ ເພາະວ່ານ້ອງບອນຫາກໍເລີກໂຮງຮຽນເດີພີ່ນ້ອງເດີ. ມີຄົບໝົດພີ່ນ້ອງເອີຍຢູ່ນີ້ ຫາກແຕ່ວ່າຊິມີເກີບສະໄຕນ້ອງບອນໃສ່ບໍ່. ເກີບ ມາເບິ່ງ ມາເບິ່ງເກີບໃຫ້ລູກ ມີຄົບໝົດພີ່ນ້ອງເອີຍ ສະລິບສະຊ້ອນເບິ່ງ ແກ້ວນ້ຳແກ້ວຫຍັງ ໝໍ້ໄຟຟອກໄຟຟ້າ. ໂອ້ຕາຍ ອ້ນມັກກໍບໍ່ແລ້ວສ່ຳລູກເດ້ພີ່ນ້ອງເອີຍ. ບາງທີລູກມັນມັກແບບໜຶ່ງ. ມັນບໍ່ມີພີ່ນ້ອງເອີຍ ເກີບແບບ ເພາະວ່າມື້ອື່ນນ້ອງບອນກໍພັກໂຮງຮຽນ ພໍດີແຫຼະພີ່ນ້ອງເອີຍ ພາເພິ່ນໄປເຂົ້າຕະຫຼາດ ແລ້ວຫາຊື້ຕະຫຼາດ ເພາະວ່າຢູ່ນີ້ມັນບໍ່ມີ ມັນມີແຕ່ສະໄຕແບບນີ້ເດ້. ຄັນສະໄຕແບບນັ້ນມັນກໍຈະມີຄູ່ ແຕ່ມີແຕ່ຄູ່ໃຫຍ່ໆ ບໍ່ມີຄູ່ນ້ອຍ. ປ້າ ໄດ້ລົດແຫຼະ. ເບິ່ງດູລູກເກີບ ເຂົາເຈົ້າບໍ່ມັກບໍ່ພີ່ ນີ້ເບື້ອງນີ້ ມີແຕ່ຄູ່ໃຫຍ່ໆແທ້ລູກ. ຢາກແກະລະພຸ້ນ. ໂອ້ ປະ ປະ ອອກເມືອປະລູກປະ. ແຕ່ມື້ອື່ນແມ່ຊິພາເຂົ້າຕະຫຼາດ ມັນບໍ່ມີ. ມັນບໍ່ມີເດ້. ໄປ ໄປເອົາສາຍສາກອັນນັ້ນ ສາຍສາກອັນນັ້ນກ່ອນ. ໄປ ໄປ ຍ່າງໄປພຸ້ນ ໄປ ໄປ ເອົາໂຕຍ່າງ. ມັນກໍມີແບບດຽວຫັ້ນແຫຼະລູກ. ມາລູກມາ ມາໄດ້ ມາໄດ້ ມາ ມາພີ້ມາລູກມາ ມາພີ້ມາ. ເບິ່ງສາຍສາກ ມີຄົບໝົດທຸກສິ່ງທຸກຢ່າງເລີຍ. ເຈົ້າຊິເອົາເຖິງບໍ່ບອນ? ຮະ? ເຈົ້າຊິເອົາເຖິງບໍ່? ເຖິງພຸ້ນ ຊິເອົາໄອໂຟນເຖິງພຸ້ນ ໄດ້. ບໍ່ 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 ຢູ່ເຮືອນກໍມີໝາກບານນະ ໄປ ໄປ ບໍ່ໄດ້. ໄປ ບັດນີ້ເມືອພຸ້ນ ເຄື່ອງຮ້ານເຂົາຫຼູຫຼາຂະໜາດເລີຍ. ບໍ່ໄດ້ພີ່ນ້ອງ ມີແຕ່ພຸ້ນແຫຼະ ນ້ອງບອນ ມີແຕ່ມື້ອື່ນຈະໄປມາຊື້ຢູ່ຕະຫຼາດເອົາເນາະ. ໄດ້ລົດແລ້ວກໍໄດ້ອັນນີ້ພີ່ນ້ອງເອີຍ ຄັນໜຶ່ງ 14,000 ກີບ ອັນນີ້ກໍ 14,000 ພໍທຸກຢ່າງ 14,000. ອ້ນກໍມາຊື້ກະປຽກເດີພີ່ນ້ອງເດີ ຊື້ກະປຽກມາສູ່ລູກກິນພີ່ນ້ອງເອີຍ. ຮ້ານເອື້ອຍສາວນາງພາແຊບ ຄອຍໜອງສິມ ແຄມທາງເລີຍນະພີ່ນ້ອງເອີຍ. ໃຜຊິເຂົ້າສະຫວັນກໍເຫັນ ໃຜຊິອອກມາເຊໂນກໍເຫັນລົດຮ້ານລາວ. ໂອເຄ ເອື້ອຍຕູ້ ເອື້ອຍສາວນາງພາແຊບພີ່ນ້ອງ. ອັນນັ້ນກໍຊິເປັນຮ້ານປີ້ງໝູ. ຮ້ານລາວນີ້ກໍຊິຂາຍປີ້ງເປັດ ເລືອດແປງເປັດ ຂາຍກະປຽກ ຂາຍເຝີ ຂາຍລາບນຳພີ່ນ້ອງເອີຍ. ເອົາເງິນ ໂອ້ ມືດລະ ໄປລູກໄປ ເພິ່ນເລາະພຸ້ນເລາະພີ້. ອຸ້ຍ ອຸ້ຍ ເຂົ້າປຽກຫ້ອຍ ເອົາເລີຍ ໃສ່ບໍ່ລົດ ເອົາບໍ່ລົດ ລົດອັນໃດ ເບິ່ງເຂົ້າປຽກພີ່ນ້ອງ ປຽກສອງຖົງ. ກິນແລ້ວກໍແລ້ວ ອອໂຕ້ກໍກິນເຂົ້າປຽກນີ້ແຫຼະ ກິນນຳແມ່ພີ່ນ້ອງເອີຍ. ອົນກິນບໍ່ໝົດດອກ ມັນຮ້ອນເດ້ ຢ້ານດາດລູກ. ໄປ ດີປ້າລຸງ ສະບາຍດີພີ່ນ້ອງ ມາ ມາກິນເຂົ້າປຽກ. ໃສ່ເດີ ເຂົ້າປຽກ. ສະບາຍດີພີ່ນ້ອງໝົດສູ່ຜູ້ສູ່ຄົນນະຈ້າ. ຮະ ເຂົ້າປຽກຍາມແລງ. ໄດ້ປຸ້ມ ເອົາມາໃສ່ ເອົາໃສ່ ໃສ່ ບອນຢາກກິນນ້ຳບໍ່ ຫຼືວ່າຫຍັງ? ຮະ ເປັນຈອກຢູ່ໃນພຸ້ນ ຢູ່ໃນຫ້ອງພຸ້ນລູກ. ອັນນັ້ນໃຫ້ນ້ອງເອົາໄວ້ ໃນຫ້ອງພຸ້ນ. ອັນນີ້ລູກບ່ວງ ລູກໄປເອົາສ້ອມໃຫ້ເພິ່ນກ່ອນພີ່ນ້ອງເອີຍ. ແລ້ວເຮັດວຽກນຳມື້ນີ້ມື້ເຊົ້າ ຫຼັງຈາກໄປສົ່ງລູກມາແລ້ວກະ ແລ້ວຮຽບຮ້ອຍແລ້ວກໍໄປອັນນັ້ນພີ່ນ້ອງ ໄປຫຼົກຫຍ້າ ຫຼົກຫຍ້າກໍບໍ່ແລ້ວ ຝົນຮຳ ຝົນຕົກເຊົາ ຫາກະເຊົາຫວ່າງ 5 ໂມງ ຝົນນະຕົກລິນເລີຍ. ຢາກອອກໄປອັນຊື້ເຂົ້າປຽກກິນສົດຮ້ອນໆ ກໍບໍ່ໄດ້ກິນພີ່ນ້ອງເອີຍ. ຄາຝົນ ກິນ ຕັ້ງນ້ອງມັນໄກບໍ່ ວ່າໃດ ຕັ້ງນ້ອງມັນໄກເດ້. ຫຍັບຂຶ້ນມາ ອຶບ ຫຍັບຂຶ້ນມາ ໄດ້ລະ. ອີ່ມບໍ່ບອນລູກ? ຖ້າບໍ່ອີ່ມກໍເອົາເຂົ້າໃສ່ລູກເດີ. ແຊບ. ຂາດຫຍັງວະ? ພໍດີລະບໍ່ປຸງດອກຕອນນີ້. ໝໍນີ້ຫະ ກິນກໍກິນຢາ ບໍ່ເຜັດບໍ່? ຄືໃສ່ເຜັດແທ້ນະ. ກິນລູກກິນ. ມື້ແລງນີ້ມາເບິ່ງການຮຽນຂອງນ້ອງບອນເດີພີ່ນ້ອງເດີ. ໂຕໜັງສືກະຍັງຄືໂຕໄກ່ເຂ່ຍຢູ່ພີ່ນ້ອງ ຍັງບໍ່ທັນໄດ້ເປັນແຂ້ງເປັນຂາ. ພະຍາຍາມລູກເດີ ເອີ ບໍ່ ຍັງເປັນຢູ່ແລ້ວ ເກັ່ງອີ່ຫຼີນະ. ກອດຕົວກໍໄດ້ແລ້ວ. ຮະ? ກອດຕົວກໍໄດ້ແລ້ວ. ເກັ່ງຫຼາຍ. ພະຍາຍາມພັດທະນາເຈົ້າຂອງ. ເຜັດໜ້ອຍເນາະ ເຜັດ ເຜັດ. ແມ່ຊິຖາມ ເຈົ້າຢາກໃຫ້ແມ່ໄປເອົາຕາເວັນບໍ່ ຫຼືແນວໃດດຽວນີ້ ຫຼືວ່າ ໄປເອົາ 4 ຕອນແລງໆ ຈຶ່ງໄປເອົາ. 4 ໂມງກໍໄດ້. 4 ໂມງຫວາ? ເອົາ ໂອເຄ ບາງທີນ້ອງກໍນອນລູກເອີຍ ນ້ອງນອນບໍ່ທັນໄດ້ຕື່ນ ບາດນີ້ແມ່ກໍຕ້ອງໄດ້ຖ້າເອົານ້ອງໄປນຳ. ຮະ? ມຶງແມ່ເອົາສ້ອມມານະ. ເອົາສ້ອມນະ. ນ້ອງບອນກິນບໍ່ຜັກ? ກິນຢູ່ບໍ່? ເອົາແມ່ຍື່ນເອົາກໍໄດ້. ມື້ອື່ນກໍພັກແລ້ວ ມື້ອື່ນນີ້ ໂຮງຮຽນນ້ອງບອນພັກ ພໍດີແຫຼະ ເຮັດວຽກນຳແມ່ ເຮັດນານພັກ ພີ່ນ້ອງເອີຍ. ເດືອນ 11 ແລ້ວ ເຂົ້າໜ້າໜາວແລ້ວ ຝົນກໍຍັງຕົກຢູ່ພີ່ນ້ອງ. ເນາະ. ເຫັນໝູ່ກັດໝາກຖົ່ວ ກັດນຳ ອັນນີ້ຫາ ເວົ້າຮູ້ຄວາມແຫຼະພີ່ນ້ອງເອີຍ. ບອກໃຫ້ໄປອັດຕູ້ກໍແລ່ນໄປອັດຕູ້ໜ້າບ້ານ ໄລ່ໄກ່ໄລ່ງົວ ເຫັນແລ້ວເຊີບໆ.